ຫັດຫູໜູ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍເຂົ້າໄຮ່ເນາະ. ຄືຕອນນີ້ພວກເຮົາກໍນັ່ງຢູ່ຖຽງໄຮ່ຮຽບຮ້ອຍ. ຖຽງໄຮ່ອັນນີ້ກໍເປັນຖຽງໄຮ່ຂອງບ່າວປອກ. ຊິພາມາເບິ່ງບັນຍາກາດຢູ່ຖຽງໄຮ່ເກົ່າຂອງເພິ່ນ ເພາະວ່າເຮົາບໍ່ໄດ້ເຂົ້າປ່າ ເນື່ອງຈາກວ່າຝົນຕົກຕະຫຼອດຊ່ວງນີ້ ກໍເລີຍເຂົ້າປ່າລຳບາກແດ່ເນາະ. ຫາໂອກາດມານອນຖຽງໄຮ່ ມາເບິ່ງບັນຍາກາດຢູ່ໄຮ່ເນາະ. ແລ້ວເຮົາຊິບໍ່ລະຍາຍຫ່າງ ມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່. ວ້າວ ທຸກຄົນ ທຸກຄົນເບິ່ງດີໆ ວ່າແມງອີ່ຫຍັງ. ຖຽງຂອງເພິ່ນກະບໍ່ກວ້າງປານໃດ ແລ້ວກະອີກຢ່າງກະພາກສອງແຜ່ນຊິແມ່ນເຂົາດຶງອອກແລ້ວນີ້. ພວກເຮົາມານອນຢູ່ນີ້ກະຈັກຊິນອນແບບໃດໄດ້ ແຕ່ເຮົາໄດ້ເອົາເຕັນມານຳ. ເວົ້າຕອນນີ້ບໍ່ໄດ້ ມີແຕ່ທຸກຄົນຕິດຕາມເບິ່ງຊ່ວງກາງຄ່ຳກາງຄືນວ່າເຮົາຊິນອນແບບໃດເນາະ. ແລະ ກ່ອນທີ່ພວກເຮົາຈະມາພັກມານອນຢູ່ນີ້ ພວກເຮົາຊິອອກໄປໃສ່ກັບກ່ອນ ເພາະວ່າເຮົາໄດ້ເອົາກັບມານຳ. ນີ້ກັບ ກັບໃນຖົງນີ້. ກັບ 10 ປາຍຫຼັງ ໃສ່ກັບແລ້ວຈຶ່ງຄ່ອຍກັບມາຖຽງອີກເນາະ. ມັນນີ້ເຮົາຕັດໄວ້ຢູ່ນີ້ກ່ອນ. ເກັບເອົາໃບຕອງເພື່ອສະບາຍ ເຮົາມານຳໃຊ້ຢູ່ເທິງຖຽງ. ເກັບເອົາສອງໃບ ຄົງຈະພໍແລ້ວ. ໂຕນີ້ນີ້ໃຫ້ອາເຕືອຍເປັນຜູ້ຖື. ອນນີ້ກໍເວລາ 4 ໂມງ ກຳລັງຫຸງເຂົ້າ. ເຮົາໄປໃສ່ກັບດັກກໍໃຊ້ເວລາຊົ່ວໂມງໜຶ່ງ ໃສ່ກັບດັກຕາມຫ້ວຍ ແຕ່ລຸ່ມຮອດເທິງພຸ້ນແຫຼະ ຕາມແຄມຫ້ວຍແຄມໄຮ່ຂອງເພິ່ນ. ເຂົ້າສຸກແລ້ວ ເຮົາຊິເຮັດຂອງກິນຕໍ່ອີກ. ສີກອອກ ຄົນຍອດໝາກອຶກ່ອນ. ຊິຕົ້ມປົນກັນກັບປາທູ ປາທູສອງໂຕ. ປາທູນີ້ເຮົາຕັດເຄິ່ງ ໃສ່ແບບນີ້. ເອົາໄມ້ສາມອັນມາເຮັດອັນນັ້ນ ຄາບ່ອນເຮົາຄ້າງໝໍ້ໃສ່. ຄ້າງໃຫ້ໝໍ້ແຫ້ງກ່ອນ ແລ້ວຈຶ່ງຄ່ອຍໃສ່ນ້ຳມັນກັບແຈ່ວທີ່ເຮົາຕຳໄວ້. ໃສ່ສອງຢ່າງນີ້ໄປກ່ອນ ແລ້ວຈຶ່ງຄ່ອຍໃສ່ຜັກນຳຫຼັງ. ໂອ້ ຟົດແຫ້ງແລ້ວ ມີແຕ່ເຮົາຈະເອົາຜັກລົງອີກ. ເຫັດຫູໜູໃສ່ກ່ອນ. ເຕັມໝໍ້ເລີຍ ສ່ຳຊິກິນນັ້ນແຫຼະສອງຄົນ. ສຸກພໍດີ ຂອງກິນເຮົາ ປະໄວ້ກ່ອນ ໃຫ້ມັນເຢັນສ່ຳໃດສ່ຳໜຶ່ງ. ໄດ້ແລ້ວສ່ຳນັ້ນ ຕັກໃສ່. ໂອ້ ຂອງກິນຕອນແລງວັນນີ້ນີ້ໜ້າກິນຢູ່ ປາທູສອງໂຕ ແລ້ວກະໃສ່ໝາກອຶ ແລ້ວກະຍອດຂອງມັນອີກ ໃສ່ເຖິງເຫັດຫູໜູ. ມາ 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 ທຸກຄົນ ມາກິນເຂົ້າແລງນຳກັນ ກິນເຂົ້າຊ່ວງ 6 ໂມງ. ມາພີ່ນ້ອງ ມາກິນເຂົ້າແລງນຳກັນ. ຫອມປາທູ ປາທູນີ້ຫອມຄືນ້ຳປາທີ່ເຮົາເຄີຍຊື້ເອົາມາກິນ ນ້ຳປາຫວຽດ. ບາງຄົນນີ້ບໍ່ມັກເດ້ປາທູ ເຂົາບໍ່ມັກກິນ ແຕ່ວ່າຂ້ອຍນີ້ມັກກິນຂະໜາດປາທູ. ປາທູກັບປາດຸກ ເຂົາວ່າເຂົາໃຫ້ເລືອກກິນ ຂ້ອຍກິນປາທູ ປາດຸກນີ້ບໍ່ປານໃດ. ເອົາແຈ່ວອີກໜ້ອຍໜຶ່ງມາໃສ່. ປາທູນີ້ເບື້ອງຫາງມັນມີເກັດຂອງມັນ ເກັດໂຕແຂງໆ. ກ່ອນທີ່ເຮົາຈະກິນນີ້ ເຮົາຕ້ອງແກະອອກນີ້. ກິນໃຫ້ໝົດ. ຕອນແລງວັນນີ້ນີ້ຮູ້ສຶກວ່າກິນແຊບຂະໜາດ. ອາກາດໜາວເດ້ຢູ່ນີ້. ຖຽງຂອງບ່າວປອກນີ້ບໍ່ໄດ້ແອມ ຄືກັນກັບຖຽງເຮົານີ້ແຫຼະ ບໍ່ໄດ້ແອມ. ຖ້າວ່າເວລາເຮົາເຮັດວຽກນີ້ ເຮົາມານັ່ງພັກຜ່ອນນີ້ເຢັນດີອີກແບບນີ້ ແຕ່ວ່າເຮົາຫຼັບເຮົານອນນີ້ມີໂອກາດໜາວ. ກິນເຂົ້າອີ່ມ ນັ່ງພັກຜ່ອນຊົມບັນຍາກາດ. ມີແຕ່ເຮົາຊິຫາວິທີນອນເນາະ. ເບື້ອງນີ້ນີ້ບໍ່ມີກະພາກແລ້ວ ຄັນຊິນອນກະເອົາຫົວເບື້ອງນັ້ນ ແລ້ວກະຕີນເບື້ອງນີ້. ເຕັນເຮົາກະໄດ້ເອົາມາຢູ່ ນີ້ໆໆ ເຕັນ. ແຕ່ວ່າເຮົາມາເບິ່ງທີ່ພັກທີ່ນອນອັນນີ້ ຫຼືວ່າຖຽງ ເຮົາກາງເຕັນບໍ່ໄດ້ເນາະ. ຖ້າວ່າເບື້ອງນີ້ຍັງກະພາກນີ້ ອາດຈະເຮົາກາງເຕັນໄດ້ ແຕ່ວ່າເບື້ອງນີ້ບໍ່ມີ. ເຮົາຊິນອນແບບນີ້ແຫຼະ ມີແຕ່ຊິເອົາ ອັນຜ້າຫົ່ມມາປູ ຜ້າຫົ່ມຜືນໜຶ່ງເຮົາປູ ຜືນໜຶ່ງເຮົາປົກໃສ່ໂຕ. ສ່ວນເຕັນນີ້ເອົາມາລ້າໆ ບໍ່ໄດ້ເຮັດອີ່ຫຍັງເລີຍ ກາງບໍ່ໄດ້ ເພາະວ່າອັນນີ້ກໍມັນຕ່ຳແລ້ວ. ຄັນວ່າຊິກາງຈ້ຳຮອດນັ້ນກໍບໍ່ໄດ້ອີກ ໂຕນີ້ມັນຕ່ຳ. ຖ້າວ່າເຂົາບໍ່ຖອດອອກກັບພາກອັນນີ້ນີ້ ກາງໄດ້ ເຮົານອນໃນເຕັນນີ້ອຸ່ນດີ ແຕ່ວ່າເຮົານອນແບບບໍ່ໄດ້ກາງເຕັນນີ້ອາດຈະໜາວເນາະ ແຕ່ເຮົານອນສອງຄົນກໍໜ້າຈະບໍ່ໜາວປານໃດ ແຕ່ວ່າຄົນດຽວນີ້ໜາວແຮງໃດ. ແລ້ວກ່ອນທີ່ເຮົາຈະຫຼັບຈະນອນນີ້ ເຮົາອອກໄປຍ່ຽງເບິ່ງຕາມອັນອ້ອມຮອບຖຽງຂອງເພິ່ນກ່ອນ. ບໍ່ວ່າເຮົາຈະນອນໃສກໍຕາມ ກ່ອນທີ່ເຮົາຈະຫຼັບຈະນອນນີ້ ເຮົາຕ້ອງມີການຍ່ຽງເບິ່ງເນາະ. ໂອ້ຍ ແສງໄຟທຸກຄົນເອີຍ ມີແສງໄຟຢູ່ເທິງຫັ້ນ ໂອ້ ແສງໄຟ. ອ້າວ ໂອ້ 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 ຫັ້ນ ຫາຍໄປແລ້ວທຸກຄົນເອີຍ ແສງໄຟຫາຍໄປ. ໂອ້ ແສງໄຟຢູ່ກາງໄຮ່ ນ້ອງອາເຕີຍກໍສັງເກດເບິ່ງຕະຫຼອດ. ບາງກີ້ນີ້ເຮົາເຫັນ ແຕ່ວ່າບັດເຮົາເບິ່ງຕະຫຼອດນີ້ມັນຫາຍແລ້ວ. ແມ່ນແຕ່ເຮົາຊິຍ່ຽງເບິ່ງກະລາງອັນນັ້ນ ຖຽງຂອງເພິ່ນກ່ອນ. ອັນນີ້ໝາກງາເພິ່ນປະຢູ່ນີ້. ຄັນຊິມີສັດທີ່ມາຢູ່ກໍແມ່ນໃນກະລາງນີ້ແຫຼະ ບ່ອນອື່ນໜ້າຈະບໍ່ມີ ເພາະວ່າມັນແປ້ນໄຮ່ຂອງເພິ່ນ. ຂ້າງນີ້ກໍແປ້ນດີ ເບື້ອງເທິງກໍແປ້ນ. ໂຕບ່ອນທີ່ເຮົາກັງວົນນີ້ກະລາງອັນນີ້ແຫຼະ ຖ້າວ່າມີສັດມາຢູ່ກໍຢູ່ນີ້ ແຕ່ວ່າເຮົາຍ່ຽງເບິ່ງແລ້ວບໍ່ມີຫຍັງເນາະ ໜ້າຈະປອດໄພດີ. ແມ່ນແຕ່ເຮົາຮີບຂຶ້ນຖຽງເລີຍຊະ. ເບື້ອງຫຼັງຄາຖຽງ. ໂອ້ ສຽງຂຽດມັນຮ້ອງຢູ່ລຸ່ມ ແຖວນັ້ນຊິແມ່ນ ເພາະວ່າຢູ່ລຸ່ມມີຫ້ວຍນ້ອຍ ລັກສະນະມັນເປັນບຶງເປັນໜອງ. ເມື່ອເຮົາໄດ້ຂຶ້ນຢູ່ເທິງຖຽງແລ້ວ ເຮົາຈະບໍ່ລົງເລີຍເນາະ ມັນກະຊິກຽມບ່ອນນອນບ່ອນຢູ່ເນາະ. ເອົາ ຜ້າຫົ່ມຜືນນັ້ນນີ້ປູ. ໂອ້ຍ ຕາຍຄັກ ຂາພາຕົກ. ຢ່າແຫຼະ ຈັກໜ້ອຍລົງໄປເກັບ. ເອົາ ເຕັນອັນນີ້ນີ້ເຮົາເຮັດໝອນຫົວຊະ ເພາະວ່າເຮົາບໍ່ໄດ້ກາງ. ເຮົາຄິດວ່າເຮົານອນໃນເຕັນ ຜ້າຫົ່ມຜືນໜຶ່ງນີ້ເຮົາຈະໝູນຫົວ ຜືນໜຶ່ງເຮົາຫົ່ມເອົາ. ນີ້ ອັນນີ້ປົກໃສ່ໂຕ ຖືວ່າຮຽບຮ້ອຍ. ກ ກາດກໍຄ່ອນຂ້າງເຢັນ. ລົມພັດວິວໆ ລົງໄປເກັບອັນນັ້ນກະພ້າກ່ອນ. ນອນໃກ້ກັນມັນຈຶ່ງອຸ່ນດີ. ໂອ້ຍ ຮູ້ສຶກວ່າແປກໆ ທີ່ເຮົາໄດ້ເຫັນແສງໄຟເມື່ອກີ້ນີ້. ແຕ່ວ່າຢູ່ຖຽງໄຮ່ອັນນີ້ນີ້ ເຮົາບໍ່ຢ້ານປານໃດ. ຄັນຢູ່ໃນປ່ານີ້ເຮົາຢ້ານ, ຢູ່ຖຽງໄຮ່ກໍທຳມະດາ, ແບບວ່າມັນບໍ່ມີແບບປ່າດົງຕຶບ. ຄັນຊິວ່າບໍ່ຢ້ານ, ຄັນຄົນດຽວກໍຢາກຢ້ານແດ່, ແຕ່ວ່າອັນນີ້ເຮົາມານອນສອງຄົນກໍທຳມະດາ. ປິດໄຟກ່ອນທຸກຄົນເອີຍ. ແສງໄຟມັນເຄື່ອນທີ່ແຕ່ນີ້ໄປຫາເບື້ອງນັ້ນ. ບໍ່ຮູ້ວ່າແສງອີ່ຫຍັງ, ຈັກແສງໄຟຄົນເຍືອງ ຫຼືວ່າອີ່ຫຍັງແທ້. ນອນກ່ອນທຸກຄົນ. ຄັກເລີຍຜ້າຫົ່ມ. ຜ້າຫົ່ມຍັດໃສ່ກະເປົານີ້ ສ່ວນໝໍ້ຖ້ວຍບ່ວງຍັດໃສ່ກະພາ. ຕອນນີ້ພວກເຮົາກະຍ່າງອອກຈາກຖຽງແລ້ວ ຊິຍ່າງກັບບ້ານ. ສ່ວນຂ້ອຍນີ້ໄປຢາມກັບ ຢາມກັບທີ່ເຮົາໃສ່ໄວ້ມື້ວານນີ້ ໃຫ້ອາເຕື້ອຍ່າງກັບກ່ອນ. ແຕ່ສຳລັບຄລິບນີ້ເຮົາຊິຈົບຢູ່ນີ້ກ່ອນ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວ ແລ້ວກະຖ້າໃຜໄດ້ເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ. ແລ້ວສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງເນາະ. ບາຍບາຍ ພໍ້ກັນໃນຄລິບຕໍ່ໄປ.